ສະບາຍດີ, ນ້ອງຊື່ວ່າໂດນັດເດີ້. ສຳລັບຄົນທີ່ຢາກຮູ້ວ່າໂດນັດແມ່ນໃຜ, ມາເຮັດຫຍັງໃນລາຍການນີ້, ກະຕິດຕາມໄດ້ທີ່ LGBT Talk. ສະບາຍດີ ສະບາຍດີເນາະ ສະບາຍດີທຸກຄົນ, ຍິນດີຕ້ອນຮັບເຂົ້າສູ່ລາຍການ LGBT Talk ເນາະ. ເຊິ່ງວ່າພົບກັບຕຸ້ຍເປັນປະຈຳເນາະ ກັບລາຍການຂອງພວກເຮົາ. ເຊິ່ງວ່າມື້ນີ້ເນາະ EP ທີ 5 ເນາະ ເຮົາມີແຂກຮັບເຊີນສຸດພິເສດເນາະ ທີ່ວ່ານັ່ງຢູ່ຂ້າງໆຕຸ້ຍກັນເນາະ. ດຽວເຮົາມາທຳຄວາມຮູ້ຈັກກັນເພິ່ນເລີຍ. ສະບາຍດີ ສະບາຍດີ ສະບາຍດີ. ໂດຍຢາກໃຫ້ແນະນຳຕົວເອງໜ້ອຍໜຶ່ງ. ມີຊື່ວ່າໂດນັດເນາະ ພອນເມກ ທິມມະວັນ. ຕອນນີ້ກຳລັງເຮັດທຸລະກິດກ່ຽວກັບເສື້ອຜ້າຢູ່ ເປັນສາຂາທີສີ່ແລ້ວເນາະ. ຈະມີໄປຂາຍຢູ່ເຕັນແດງແຖວເຈົ້າອະນຸ ແລ້ວກະໄດ້ເຂົ້າໄປຮຽນທີ່ອາແບັກໄປນຳ ເປັນໂຮງຮຽນລັດຕະນະປີໜຶ່ງເນາະ. ເຈົ້າ. ອໍ ເຈົ້າ ຄືຕອນນີ້ກໍຄືເຮົາເປັນເຈົ້າຂອງທຸລະກິດ. ເຈົ້າ ເນາະ ເປັນເຈົ້າຂອງທຸລະກິດ ແລ້ວກໍເປັນນັກສຶກສານຳ ຍັງຮຽນຢູ່ເນາະ ຍັງສຶກສາຢູ່. ວ້າວ ຊື່ວ່າໂດນັດ ອ້າຍຂໍເອີ້ນນ້ອງເນາະ ນ້ອງໂດນັດ. ເຈົ້າ ຈະອາຍຸ ໂອເຄ ຄືນ້ອງໂດນັດແມ່ນຖືກເອີ້ນວ່າເປັນທອມເນາະ ອັນນີ້ອ້າຍຂໍອະນຸຍາດເວົ້າ ເຈົ້າ ຖືກເອີ້ນເປັນທອມ ຈະວ່າຈັ່ງຊັ້ນກໍໄດ້ ຈະວ່າຈັ່ງຊັ້ນກໍໄດ້ເນາະ. ຄືຕອນຍັງນ້ອຍແມ່ນໂດນັດເຮົາເປັນໃນລັກສະນະໃດ? ເຮົາເປັນຄົນແບບໃດ? ລອງເລົ່າໃຫ້ ຕອນຍັງນ້ອຍເຮົາກໍຈະເປັນລັກສະນະຜູ້ຍິງຫ້າວເນາະ. ໂດຍ ແຕ່ວ່າເຮົາບໍ່ຄ່ອຍມັກຜົມຍາວ ຕອນຍັງນ້ອຍແມ່ຕູ້ກໍຈະແບບຕາມໃຈ ລາວກໍຈະເອັນດູຊີ້ນະ ລາວກໍຈະແບບຕັດຜົມບລັອກໃຫ້ຊະ ຫຍັງປະມານນີ້. ໂດຍ ກໍສະແດງວ່າເປັນຄົນຫ້າວໆເນາະ. ເຈົ້າ ແລ້ວເຮົາຮູ້ໂຕຕົວເອງ ຕອນນັ້ນເຮົາຮູ້ໂຕບໍ່ວ່າ ເອີຍ ເຮົາເປັນຄົນຫຼາກຫຼາຍທາງເພດເດີ ຫຼືວ່າຍັງສັບສົນຢູ່ໃນຕອນຍັງນ້ອຍ? ຕອນນັ້ນບໍ່ຮູ້ຫຍັງດອກ ຕອນຍັງນ້ອຍນະ ໂດຍ ຍັງແບບເບບີຢູ່. ໂດຍ ຮູ້ແຕ່ວ່າເຮົາຢາກ ຄືຄ້າຍຄືຜູ້ຊາຍ ຫຼິ້ນກິດຈະກຳທີ່ເປັນຂອງຜູ້ຊາຍ ຫ້າວໆ ແມ່ນ ເຮົາມັກເຕະບານ ແລ້ວກໍຫຼິ້ນບາສເກັດບອລ ບານມ່ວງຫຍັງນະ ແລ້ວກໍມັກລອຍນ້ຳ. ໂດຍ ກໍຈະເປັນແບບໃຫຍ່ມາເຖິງບ່າໃຫຍ່ແດ່. ແລ້ວມັນມີ ໂດຍ ເຈົ້າ ເຮົາມີ ຮ້ອງວ່າຈັ່ງໃດ ປະສົບການສຸດຫີນຕົວໃດບໍ່ ດ້ວຍຄວາມຂີ້ດື້ຂອງເຮົາໃນຕອນຍັງນ້ອຍ? ຕອນຍັງນ້ອຍ ມັກນຳກຸ່ມຕີກັນຕະຫຼອດ. ຄ້າຍໆເຮົາເປັນຫົວໂຈກເລີຍ. ແມ່ນ ເປັນຫົວໂຈກ ແລ້ວແບບມັກຖືກລຸມອີກໄດ໋ ແບບໝູ່ເອົາຄືນຈັ່ງຊີ້ນະ. ແປວ່າໝູ່ນີ້ເປັນກຸ່ມໝູ່ຜູ້ຊາຍ ຫຼືໝູ່ຜູ້ຍິງ ຫຼືຈັ່ງໃດຕອນຍັງນ້ອຍ? ສ່ວນຫຼາຍກໍຈະຫຼິ້ນແຕ່ກັບໝູ່ຜູ້ຊາຍເນາະ ແລ້ວກໍແບບເປັນຫົວໂຈກ. ເຈົ້າ. ລະອ້າຍເປັນຄົນແບບອ່ອນແອແດ່ ມັກຖືກແກ້ງຊີ້ນະ ເຮົາກໍຈະແບບ ດຽວເຮົາຈະປົກປ້ອງອ້າຍເອງຊີ້. ອໍ ແບບມັນສະຫຼັບກັນ ນິໄສ ໂດຍ ສະຫຼັບນິໄສກັບອ້າຍ. ສ່ວນອ້າຍກໍຈະຄ່ອນຂ້າງເປັນຄົນງຽບໆໜ້ອຍໜຶ່ງ. ແມ່ນ ເນາະ ອ້າຍຈະເປັນຄົນຮຽບຮ້ອຍ ເປັນຄົນຮຽບຮ້ອຍໜ້ອຍໜຶ່ງ. ແມ່ນ ເພາະເວົ້າເລື່ອງອ້າຍມາແລ້ວ ເຮົາມີຄອບຄົວນຳກັນຈັກຄົນ? ມີອ້າຍນ້ອງນຳກັນສີ່ຄົນ. ສີ່ຄົນເນາະ. ແມ່ນ ແຕ່ວ່າແບບ ຄັນແມ່ນນັດ ສະເພາະນັດແທ້ໆເນາະ ຈະເປັນລູກຄົນດຽວ ແຕ່ວ່າຖືກລ້ຽງ ມີແບບອ້າຍລ້ຽງ ອ້າຍກັບນ້ອງຈະເປັນລູກລ້ຽງ. ໃຫ້ແມ່ເອົາມາລ້ຽງນຳກັນ ເປັນລູກປ້າເນາະ. ໂດຍ ໃຫຍ່ມານຳກັນ. ກໍສະແດງວ່າໂດຍລວມແລ້ວຢູ່ນຳກັນສີ່ຄົນ. ແມ່ນ ຜູ້ຍິງຈັກຄົນ ຜູ້ຊາຍຈັກຄົນ? ມີຊາຍສອງ ຍິງໜຶ່ງເປັນນ້ອງ. ອໍ ນ້ອງຫຼ້າ. ໂອເຄ. ເຈົ້າ. ເນາະ ວ້າວ ມື້ນີ້ມາຕໍ່ໃນເລື່ອງຂອງໂຕກິດຈະກຳຕອນຫີນ ໃນຕອນຍັງນ້ອຍ ບອກວ່າເຮົາເປັນຄູ່ຫົວໂຈໃນການ ເຮັດທຸກຢ່າງເລີຍໄດ໋ຕອນຍັງນ້ອຍ ທັງຫຼິ້ນເທຄວັນໂດ ທັງປີນຕົ້ນໄມ້ ທັງລອຍນ້ຳຂອງເດ້ ບ້ານໃກ້ນ້ຳຂອງ. ໂດຍ ຕອນນັ້ນຈະແບບ ໂອ້ໂຫ ເຮັດອີ່ຫຍັງກໍມີຄວາມສຸກ. ໂດຍ ແລ້ວບັດຕອນສຸດຕິ່ງກໍມີເດ້ ຕອນທີ່ວ່າແບບເອົາແຕ່ໃຈຕົວເອງກໍມີ ຕອນຍັງນ້ອຍ. ເຄີຍແບບພາຍເປ້ໜີອອກຈາກບ້ານ ຈະໜີຊີ້ນະ ແບບຈະໜີໄປໃຫ້ໄກ ວ່າຈະໄປໄກສຸດ. ໂດຍ ສຸດທ້າຍກໍໄປຫຼົບຢູ່ບ່ອນນັ້ນ ຫຼັງລົດຊີ້ນະ. ສະແດງວ່າຕອນຍັງນ້ອຍເຮົາເປັນຄົນທີ່ມີຄວາມຄິດເປັນຂອງຕົວເອງເນາະ ເປັນຄົນທີ່ແອັກທີບ ເປັນຄົນທີ່ຄ້າຍໆຫ້າວໆ ແລ້ວກະມີຈິນຕະນາການຄ່ອນຂ້າງສູງເນາະ ຄິດວ່າ ໂອ້ ເຮົາຢາກຈະອອກໄປທາງນອກ. ແມ່ນ ໆ ຄ່ອນຂ້າງມີຈິນຕະນາການສູງ. ມັກຜະຈົນໄພ. ມັກຜະຈົນໄພ ວ່າຈັ່ງຊັ້ນ. ແມ່ນ. ແລ້ວທີເນີ້ຍ ເຮົາມາຮູ້ຕົວເອງໄດ້ຈັ່ງໃດວ່າ ຂ້ອຍອາດຈະບໍ່ແມ່ນຜູ້ຍິງລະ ຂ້ອຍຮູ້ສຶກກັບເພດດຽວກັນ ຫຼືວ່າເຮົາຮູ້ສຶກວ່າ ຂ້ອຍເປັນທອມຊີ້ນະ? ອັນນີ້ມັນຈະເລີ່ມແບບ ລອງຄິດຫຼິ້ນໆເນາະ. ໂດຍ ຕັ້ງແຕ່ອະນຸບານ 3. ເຈົ້າ ຮູ້ສຶກແບບກັບໝູ່ຜູ້ຍິງຜູ້ໜຶ່ງ ແຕ່ເຮົາແບບຄິດວ່າ ເຮົາແຄ່ຫຼິ້ນໆຊື່ໆຕອນນັ້ນ ເຮົາແບບປັອບປີ້ເລີບ ເຮົາຄິດວ່າເຮົາມັກ ແຕ່ກໍແບບບໍ່ແນ່ໃຈເນາະ ຕອນອະນຸບານ 3. ເຈົ້າ. ຈະເປັນ ຜູ້ນັ້ນຈະເປັນແບບຮັກຄັ້ງແລກ ລູກເຄິ່ງອາເມລິກັນຊີ້ນະ ຢູ່ກຽດຕິສັກເນາະຕອນນັ້ນ. ກະເຮົາຄິດວ່າອາດຈະແບບຂຳໆຢູ່ຕອນນັ້ນ ແຕ່ວ່າໃຫຍ່ຂຶ້ນມາ ເຮົາເລີ່ມຈະຈິງຈັງກັບຜູ້ຍິງຫຼາຍຂຶ້ນນະ ກໍເລີຍວ່າ ໂດຍ ແຕ່ວ່າຕອນທີ່ເຮົາມີຄວາມຮັກຄັ້ງແລກ ຕອນນັ້ນເຮົາສັບສົນບໍ່ວ່າ ເຮີ້ຍ ເຮົາເປັນຜູ້ຍິງ ເຮົາຄືມັກຜູ້ຍິງ ຫຼືເຮົາມີຄວາມຮູ້ບໍ່ວ່າ ຜູ້ຍິງຕ້ອງມັກຜູ້ຊາຍ ຜູ້ຊາຍຕ້ອງມັກຜູ້ຍິງ ນະຕອນນັ້ນ? ຕອນນັ້ນກໍບໍ່ຮູ້ຜູ້ຍິງຕ້ອງມັກຜູ້ຊາຍດອກ. ເຮົາກໍແບບ ເຮົາກໍມັກຫັ້ນນະ ແລ້ວເຮົາກໍບໍ່ຮູ້ວ່າຜູ້ຍິງຕ້ອງມັກຜູ້ຊາຍ ຫຼືໃຜຕ້ອງມັກໃຜ. ເຮົາຮູ້ແຕ່ວ່າ ເຮົາຮູ້ສຶກວ່າຜູ້ນີ້ໜ້າຮັກ ຢາກຮູ້ຈັກ ຢາກແບບ ຢາກຮູ້ຈັກໃຫ້ຫຼາຍກວ່ານີ້. ຄືຕອນຍັງນ້ອຍເນາະ ໜ້າຮັກ ໃນເລື່ອງຄອບຄົວ ໃນເລື່ອງຄອບຄົວແມ່ນເພິ່ນມີການຫ້າມບໍ່ ຫຼືເພິ່ນມີ ຮ້ອງວ່າຈັ່ງໃດ ການປະຕິບັດຕໍ່ເຮົາແນວໃດກັບການທີ່ເຮົາເປັນແບບນີ້? ກໍມີຢູ່ພໍສົມຄວນເນາະ ເພາະວ່າແບບ ຄອບຄົວຈະເປັນແບບຄອບຄົວ ຊິວ່າຈັ່ງໃດ ແບບຄ່ອນຂ້າງມີໜ້າມີຕາໃນສັງຄົມຫັ້ນນະ ພໍ່ແມ່ ເຈົ້າ ຄ່ອນຂ້າງມີ ໂດຍ ແດ່ ແລ້ວກະເພິ່ນກໍຈະແບບມີກົດລະບຽບຫຼາຍ ເຈົ້າ ຫ້າມເຮົາບໍ່ໃຫ້ໄປຫຼິ້ນນັ້ນຫຼິ້ນນີ້ນະ ລະແບບເລື່ອງນີ້ແຮ່ງແບບຕ້ອງໝົກເມັດເລີຍ ຍັງບໍ່ໃຫ້ຮູ້ເລີຍ ເພາະວ່າຂະໜາດຮູ້ເກື່ອນໆກໍຍັງຫງຸດຫງິດລະ ພໍ່ແມ່ ສະແດງວ່າ ຕອນທີ່ເຮົາອອກໄປນອກກໍຈະເປັນອີກຮູບແບບໜຶ່ງ ເຂົ້າມາບ້ານກໍຈະມີຄວາມຫ້າວຢູ່ ແຕ່ກໍຈະຄ້າຍໆມີສ່ວນຮຽບຮ້ອຍແດ່ໜ້ອຍໜຶ່ງ ຕາມທີ່ວ່າພໍ່ແມ່ເພິ່ນຕີກອບໃຫ້. ແມ່ນ ວ້າວ ຖືວ່າເປັນ ເຄີຍແບບ ເຄີຍມາຮອດບ້ານແລ້ວແບບແອບເດ້ ແບບເປັນແບ້ວໆ ແຕ່ອອກໄປນອກຈະຫ້າວໆ ເຄີຍເປັນແບບນັ້ນເດ້. ເຮົາໃຊ້ເວລາຕົວນັ້ນດົນບໍ່? ກະຊ່ວງປະມານໜຶ່ງມັ້ງ ຄິດວ່າປະມານນັ້ນ 2-3 ປີນີ້ແຫຼະ ທີ່ວ່າເຮົາແອບຫັ້ນນະ. ເຈົ້າ ແລ້ວມີຊ່ວງໜຶ່ງທີ່ຈະແບບ ຊ່ວງ ມ.1 ມ.2 ມ.3 ເຮົາຈະແບບຈົ່ງຜົມຍາວເລີຍ ງາມສຸດໆ ງາມເອົາຈົນແບບພໍ່ແມ່ຕະລຶງ ແລ້ວກໍແຕກບ່າວຕອນນັ້ນ. ວ້າວ ໂອ້ ສະແດງວ່າເຮົາຄື ເຮົາບໍ່ໄດ້ມາແບບເປັນຜົມສັ້ນມາຕັ້ງແຕ່ນ້ອຍ ຄືເຮົາໄດ້ມີການເຂົ້າມາປ່ຽນແປງ ອີງຕາມເວລາ ອີງຕາມຄວາມເໝາະສົມ ແລ້ວກໍອີງຕາມປັດໄຈຫຼາຍໆຢ່າງທີ່ວ່າເປັນຂໍ້ຈຳກັດໃນ ແຕ່ວ່າເຮົາຮູ້ຕົວເອງຢູ່ແລ້ວວ່າເຮົາເປັນຫຍັງເນາະ. ເຮົາຫັ້ນບໍ່ສັບສົນປານໃດ ບໍ່ຄ່ອຍສັບສົນ ແຕ່ຄົນອື່ນຈະສັບສົນນຳເຮົາວ່າ ເຮົາເປັນຫຍັງແທ້ ຈັ່ງຊີ້ຫຼາຍກວ່າ ເພາະວ່າມີຕອນນັ້ນແມ່ຖາມວ່າເປັນບໍ່ ເຮົາກໍວ່າ ບໍ່ນະ ສຽງສູງເດ້. ເຈົ້າ ອໍ ກໍຈະແບບແອບນິດໜຶ່ງຕອນນັ້ນ ເພາະຕອນນັ້ນເຮົາຍັງຢູ່ນຳພໍ່ແມ່ເດ້ເນາະ ກໍແບບເກງໃຈພໍ່ແມ່ນິດໜຶ່ງຊີ້ນະ. ວ້າວເນາະ ກໍຖືວ່າເປັນການໂອ້ລົມກັນໃນເບຣກທຳອິດທີ່ມ່ວນເນາະ ແລ້ວກໍເປັນ ເຈົ້າ ເປັນອີກໜຶ່ງໃນເລື່ອງຂອງ ເຮົາວ່າຈັ່ງໃດ ຄວາມຮູ້ໃໝ່ໆ ແລ້ວກໍເປັນໜຶ່ງເລື່ອງລາວໃໝ່ໆ ທີ່ວ່າໂດນັດມາແຊເນາະ ໃນໄລຍະທຳອິດກັບຊີວິດຕອນຍັງນ້ອຍຂອງເພິ່ນ ແລ້ວກໍສິ່ງທີ່ວ່າເພິ່ນພົບພໍ້ເນາະ ໃນເລື່ອງຂອງຕອນຊີວິດຍັງນ້ອຍ ເຈົ້າ ວ່າເຮົາຕ້ອງໄດ້ເຮັດຈັ່ງໃດແດ່ ເຮົາຕ້ອງໄດ້ແອບອີ່ຫຍັງແບບໃດແດ່ເນາະ. ແຕ່ວ່າດຽວເຮົາໄປພັກເບຣກກັນກ່ອນ ໄລຍະທີສອງ ເຮົາຈະມາຕໍ່ເລື່ອງລາວຂອງໂດນັດເນາະ ວ່າຫຼັງຈາກທີ່ເປັນຍັງນ້ອຍເນາະ ໃຫຍ່ມາ ລາວໄດ້ຜ່ານຜ່າອີ່ຫຍັງມາແດ່ ແລ້ວກະເຮັດແນວໃດຈຶ່ງຄ່ອຍສາມາດຜ່ານຜ່າຕົວນັ້ນມາໄດ້. ດຽວເຮົາມາພົບກັນໃນໄລຍະຕໍ່ໄປ. ເນາະ ເຮົາມາພົບກັນໃນໄລຍະທີສອງຂອງທາງລາຍການເນາະ ຄືທີ່ເກີ່ນໄປໃນໄລຍະທຳອິດເນາະ ວ່າໄລຍະທີສອງຈະເປັນໄລຍະທີ່ດຸເດືອດແຮງ ເພາະວ່າເຮົາຈະໄດ້ມາລົມໃນເລື່ອງຂອງເລື່ອງລາວເນາະ ເຂົ້າເຈາະ ເຈົ້າ ຈິ້ມເຂົ້າໃນເລື່ອງຂອງການເປັນທອມ ຂໍອະນຸຍາດເວົ້າເປັນທອມແບບນີ້ເນາະ ວ່າເພິ່ນ ເຈົ້າ ປ່ຽນແປງມາແບບໃດ ແລະ ເພິ່ນພົບອຸປະສັກອີ່ຫຍັງທີ່ໜັກໆໃນຊີວິດກັນແດ່ເນາະ. ເຮົາມາເລີ່ມເລີຍ ຄືຈາກເບຣກເມື່ອກີ້ນີ້ເນາະ ນ້ອງບອກວ່າ ເຈົ້າ ໂດນັດເນາະ ບອກວ່າພໍ່ແມ່ເປັນຄົນທີ່ຄ່ອນຂ້າງມີໜ້າມີຕາໃນສັງຄົມ ເພິ່ນກໍເລີຍຮັບເຮົາບໍ່ໄດ້ ແລະ ບາງຄັ້ງເຮົາກໍຕ້ອງໄດ້ປ່ຽນໄປປ່ຽນມາ ແມ່ນບໍ່? ບາງຄັ້ງກໍຕ້ອງປ່ຽນໄປປ່ຽນມາ ເອົາໃຈເພິ່ນເນາະ. ແລ້ວເຮົາ ມັນມີເຫດການໃດທີ່ເຮັດໃຫ້ເຮົາມາເປັນເຮົາໃນທຸກໆມື້ນີ້? ມັນກໍຈະມີຊ່ວງໄລຍະເວລາໜຶ່ງເນາະ ທີ່ເຮັດໃຫ້ເຮົາປ່ຽນ ຄືປະສົບການຂອງເຮົາຊ່ວງໜຶ່ງທີ່ແບບ ເຮົາຮູ້ສຶກວ່າເປັນແບບນີ້ມັນ ສົມມຸດ ຄືແຕ່ກີ້ເນາະ ເຮົາເປັນເລດເນາະ ໂດຍ ແຕ່ກີ້ເຮົາຈະເລີ່ມຈາກເປັນເລດກ່ອນ ອໍ ຜູ້ຍິງຫ້າວ ແລ້ວກໍເປັນເລດ ແລ້ວກໍມາຄ່ອຍໆຄົ້ນພົບຕົວເອງ ຫຼັງຈາກທີ່ແບບອົກຫັກຈາກເລດ ແລ້ວກໍມາເປັນທອມ ກໍຈະເປັນແບບປະມານນີ້ເນາະ. ໂດຍ ແລ້ວກະເຮົາເຄີຍລອງແຕ່ງເປັນທອມເທື່ອດຽວໄດ໋ ເຄີຍລອງແບບເຮົາອົກຫັກ ແລ້ວເຮົາຢາກແຕ່ງອີ່ຫຍັງແປກໆ ກໍເລີຍວ່າເຮັດໃຫ້ຄົ້ນພົບຕົວເອງ ເທື່ອດຽວເທົ່ານັ້ນຕິດເລີຍ ຄືແບບຕັ້ງແຕ່ນັ້ນມາເລີ່ມໃສ່ຜ້າໂພກຫົວ ຕອນນັ້ນຍັງບໍ່ໄດ້ຕັດຜົມ ໂດຍ ແລກໆ ຍັງບໍ່ໄດ້ຕັດຜົມ ໃສ່ແບບອັນທີ່ຄາດຫົວກ່ອນ ແບບແນວອອກກຳລັງກາຍເນາະ ໃສ່ອັນນັ້ນ ກໍເລີ່ມແບບ ເລີ່ມໜ້າຮັກ ຫຸ່ນເຂົ້າຊົງໄຫວຈັ່ງຊີ້ນະ ເສື້ອຕາກາໂລມາໃສ່ ສະໄໝຍັງໜຸ່ມຍັງນ້ອຍເນາະ ໄວລະອ່ອນຈັ່ງຊີ້ນະ ແລ້ວກະຊົງຢີນບໍຈັ່ງຊີ້ ແລ້ວກໍເລີ່ມມາ ເລີ່ມພັດທະນາມາເລື້ອຍໆ ການແຕ່ງໂຕກໍເລີ່ມເຂົ້າທີ່ເຂົ້າທາງ ມາເຂົ້າລົງຕົວແທ້ໆແມ່ນຊ່ວງ ມ.5 ຄືແບບແມ່ເລີ່ມຕະຫງິດໃຈ ແລ້ວກະຄອບຄົວເລີ່ມຮູ້ແຫຼະ ແຕ່ວ່າກະແລກໆກະບໍ່ຄ່ອຍມີຄົນໂອເຄປານໃດ. ເຈົ້າ. ແຕ່ວ່າເຮົາກໍຕ້ອງໝັ້ນໃຈໃນຕົວເອງຫັ້ນນະ ຄົນອື່ນຈຶ່ງຊິໝັ້ນໃຈໃນໂຕເຮົາເນາະ. ເຮົາກໍຕ້ອງແບບຢືນຢັດວ່າ ເຮົາເປັນແບບນີ້ແທ້ໆ ເຮົາກໍບໍ່ໄປຖຽງໃດ ເວລາຜູ້ໃດຊິເວົ້າຫຍັງມາ ຊິຮ້າຍຊິຫຍັງມາ ບໍ່ຕ້ອງຕອບໂຕ້ ມື້ໜຶ່ງເຂົາຫາກຮູ້ເອງ. ດົນໄປມັນຈະມີເວລາແບບ the time will tell ຈັ່ງຊີ້ນະ. The time will tell. ແມ່ນ. ໂດຍ ຄືມື້ກີ້ນີ້ເນາະ ບອກວ່າເຮົາໄດ້ມີການຈາກແຕ່ກ່ອນເປັນເລສ ເຈົ້າ. ແລ້ວຈະຄ່ອຍປ່ຽນມາເປັນທອມ. ຢາກຖາມເນາະ ຄືແນ່ນອນ ອ້າຍຄິດວ່າຕອນທີ່ເປັນເລສ ພໍ່ແມ່ກໍຍັງບໍ່ທັນຮູ້. ແຕ່ວ່າແນ່ນອນຄົນຢູ່ໂຮງຮຽນອາດຈະຮູ້ ເພາະອາດຈະມີແຟນບໍ. ແມ່ນ. ໃນຊີວິດໂຮງຮຽນຕອນນັ້ນທີ່ເຮົາເປັນເລສ ຄົນອື່ນເຂົາເຈົ້າເບິ່ງເຮົາເປັນເລື່ອງແປກບໍ່ ເປັນເລສບຽນຕອນນັ້ນ? ເຄີຍຖາມໝູ່ເດ້ ເຂົາເຈົ້າກໍບໍ່ໄດ້ ແບບຜູ້ຍິງຮັກກັນກໍໜ້າຮັກດີຈັ່ງຊີ້ນະ. ເຂົາເຈົ້າກໍເປີດກວ້າງຢູ່ ລຸ້ນດຽວກັນ. ອໍ ສະແດງວ່າ ແຕ່ວ່າສະຖານທີ່ສຶກສາຂອງເຮົາເປັນໂຮງຮຽນ international school. ແມ່ນ. ໂອ້ ສະແດງວ່າເປັນໂຮງຮຽນນານາຊາດ ກໍຄືເລື່ອງຄວາມເປີດກວ້າງກໍອາດຈະເປັນເລື່ອງປົກກະຕິ ໃນເລື່ອງຂອງທາງເພດດຽວກັນ. ໂອເຄ. ແມ່ນ. ບັດນີ້ມາເປັນທອມ ທີ່ວ່າເຮົາແຕ່ງໂຕມາຮຽບຮ້ອຍແລ້ວປຶບ ຮູ້ສຶກມັກ ໝັ້ນໃຈວ່ານີ້ຄືຕົວຕົນຂອງເຮົາແທ້ໆ. ປະຕິກິລິຍາຄັ້ງແລກຂອງພໍ່ແມ່ຕອນນັ້ນເປັນຈັ່ງໃດ? ຕອນທີ່ເຮົາບອກເພິ່ນ. ແມ່ແລກໆກໍຈະຮັບບໍ່ໄດ້ ປະຕິເສດຕົວຕົນຂອງເຮົາ ຄືແບບ ເຮົາກໍເສຍໃຈ ແຕ່ເຫັນແມ່ຮັບບໍ່ໄດ້ ເຮົາກໍເວົ້າຕາມໃຈແມ່ໄປກ່ອນຊີ້ນະ ບໍ່ແມ່ນກໍບໍ່ແມ່ນ ຫຍັງປະມານນີ້. ໂດຍ. ແລ້ວກໍລາວຮັບບໍ່ໄດ້ເນາະ ລາວກໍແບບເສຍໃຈ ເຖິງຂັ້ນທີ່ສຸດແລ້ວ ລາວຮັບໄດ້ເອງ ແຕ່ວ່າຊັ້ນກໍໄດ້ເນາະ ແຕ່ເຮົາກໍແບບພະຍາຍາມສະແດງອອກທາງພຶດຕິກຳ. ໂດຍ. ແຕ່ບໍ່ຄ່ອຍລົມແບບຫຼີກລ່ຽງການຜິດຖຽງກັນຫຍັງຊີ້ນະ. ເຈົ້າ. ແລ້ວໃນເລື່ອງຂອງພໍ່ເດ? ເລື່ອງຂອງພໍ່ ພໍ່ກໍຈະເປັນຄົນບໍ່ຄ່ອຍເວົ້າ ແຕ່ວ່າຄິດ ເຮົາກໍຈະແບບຄ່ອຍໆ ຄ່ອຍໆເວົ້າເທື່ອລະເລັກເທື່ອລະໜ້ອຍ ເພາະວ່າເພິ່ນມັກຟັງ ມັກຄິດ. ເຈົ້າ. ເຮົາກໍເລີຍແບບຄ່ອຍໆເວົ້າເທື່ອລະໜ້ອຍ ກ່ອມເທື່ອລະໜ້ອຍນະ. ໂດຍ. ແຕ່ວ່າແມ່ບໍ່ມັກຟັງ ເຮົາຈະໃຫ້ເຫັນທາງການກະທຳແທນ. ຈະເປັນຫຍັງປະມານນີ້ ປີ້ນກັນ. ສະແດງວ່າເພິ່ນກໍບໍ່ໄດ້ ເຂົາເອີ້ນວ່າຈັ່ງໃດ ເພິ່ນກໍບໍ່ໄດ້ມີການຫ້າມເຮົາແທ້ວ່າ ກໍບໍ່ທັນໄດ້ຍອມຮັບເຮົາແທ້ວ່າ ແຕ່ວ່າເຮົາໃຊ້ການສື່ສານ ແມ່ນ ໃນການທີ່ຈະເຂົ້າຫາເພິ່ນ ອະທິບາຍໃຫ້ເພິ່ນຟັງໃນເລື່ອງຂອງເພດສະພາບຂອງເຮົາທີ່ເຮົາເປັນໃນຕອນນັ້ນ ຕອນທີ່ເຮົາເປີດຕົວທຳອິດ. ເຈົ້າ. ເນາະ. ບັດນີ້ຄອບຄົວຜ່ານໄປແລ້ວເນາະ ຖືວ່ານ້ອງເປັນຄົນທີ່ໂຊກດີທີ່ຄອບຄົວບໍ່ໄດ້ຫ້າມຫຍັງຫຼາຍ. ບັດນີ້ໃນເລື່ອງຂອງສັງຄົມເດ ເຮົາ ໃນເລື່ອງຂອງການຖືກ ເຮົາວ່າຈັ່ງໃດ ບູລີເນາະ ເປັນຄຳເວົ້າທີ່ເຍີ້ຍ ຫຼືອີ່ຫຍັງຕ່າງໆກ່ຽວກັບເພດຂອງເຮົາ ແບບ ເຮີ້ຍ ທອມ ອີ່ຫຍັງປະມານຊີ້ນະ ເຮົາຄິດວ່າເຮົາເຈີຫຼາຍບໍ່? ກໍມີຜ່ານມາພໍສົມຄວນເນາະ. ໂດຍ. ຫຼັກໆມາຈາກໃຜ? ຫຼັກໆກະໜ້າຈະແມ່ນໝູ່ຫຍັງຊີ້ ໝູ່ພວກຢູ່ໂຮງຮຽນກະອາດຈະມີຄົນທີ່ມັກແດ່ ແລ້ວກະບໍ່ມັກແດ່. ໃນສ່ວນຂອງຄົນທີ່ເຂົາເຈົ້າບໍ່ມັກ ເຂົາເຈົ້າບໍ່ມັກຂອງເຮົາໃນຈຸດໃດ? ເຂົາເຄີຍບອກບໍ່ວ່າ ເປັນຈັ່ງໃດ? ເຂົາເຈົ້າ ເວົ້າດີບໍ່? ອາດຈະແບບ ຜູ້ຍິງມັກມາພົວພັນນຳເຮົາຫຍັງຊີ້ນະ ອາດຈະເປັນຄົນທີ່ເຂົາເຈົ້າມັກແດ່ ກໍເລີຍວ່າເຮັດໃຫ້ຜິດໃຈກັນ. ໂດຍ. ສ່ວນຫຼາຍກໍຈະຜິດກັນເລື່ອງຜູ້ຍິງຫຍັງປະມານນີ້ແຫຼະ. ແລ້ວກໍ ມັນມີຄຳເວົ້າໃດບໍ່ທີ່ມັນจี๊ດ ເວລາເຂົາເຈົ້າເວົ້າໃຫ້ແລ້ວແບບເຈັບ? ຮັກກັນໂລດ ບໍ່ໄດ້ກັນດອກ. ຮັກກັນໂລດ ບໍ່ໄດ້ກັນດອກ. ແມ່ນ. ໃນເລື່ອງຂອງການຢຽດເພດ ເຂົາເຈົ້າມີບໍ່ ໃນເລື່ອງຂອງເພດຂອງເຮົາ? ກໍມີແດ່. ປະມານວ່າ ໄປເຂົ້າຫ້ອງນ້ຳໃດ ຫ້ອງນ້ຳຍິງ ຫ້ອງນ້ຳຊາຍ. ໂອ້ ປະມານນີ້. ຖືວ່າເປັນ ໂອ້ ເປັນຄຳເວົ້າທີ່ແບບຢຽດແຮງ. ແມ່ນ ແລ້ວກໍ ບໍ່ ເປັນຄວາມຈິງ ເປັນຄຳເວົ້າຫົວໆ ແຕ່ວ່າຄົນຟັງ ຄົນຖືກເວົ້າໃຫ້ມັນຮູ້ສຶກເຈັບເນາະ. ແມ່ນ ແລ້ວກໍມີຄຳສັບອີກ ມີຄຳໃດອີກທີ່ເຂົາເຈົ້າເວົ້າ? ກະຊິປະມານ ຊິວ່າຈັ່ງໃດເນາະ? ໂດຍ. ຄຳທີ່ຢຽດເນາະ ກໍຈະແບບ ເວລາແບບຢູ່ກິນນຳກັນເຮັດຈັ່ງໃດຫຍັງຊີ້ນະ ຜູ້ຍິງກັບຜູ້ຍິງ. ໝາຍເຖິງແບບເຂົ້າໄປລຸກລ້ຳໃນເລື່ອງຂອງກິດຈະກຳທາງເພດ ແມ່ນ ຂອງເຮົາອີກ. ແລ້ວກໍມັກເວົ້າແບບ ບາງຄົນກໍເຍີ້ຍແບບຊິງຊັບຫຍັງກໍມີ. ຄ້າຍໆ ອັນນີ້ເຊື່ອວ່າທອມທຸກຄົນຕ້ອງເຄີຍເຈີແຫຼະ ອັນຊິງຊັບເລີຍ. ແລ້ວເຮົາຮູ້ສຶກ ອັນນີ້ຖາມແທ້ໆເນາະ ຖາມຄວາມຮູ້ສຶກຂອງເຮົາແທ້ໆ ຄືແນ່ນອນອ້າຍຄິດວ່ານ້ອງອາດຈະບໍ່ໄດ້ໂຕ້ຕອບເຂົາເຈົ້າໄປ. ເພາະວ່າເຮົາອາດຈະບໍ່ຖືສາ ເພາະມັນເປັນເລື່ອງທີ່ວ່າເຮົາເຈີມາຕະຫຼອດຈົນຊິນໃນບາງຄັ້ງ ແຕ່ອ້າຍກໍເຊື່ອແນ່ນອນວ່າເຮົາບໍ່ແຮັບປີ້ໃນການທີ່ຖືກເວົ້າໃຫ້ແບບນັ້ນ. ເຮົາຮູ້ສຶກແນວໃດ? ເອົາຄວາມຮູ້ສຶກແທ້ໆຂອງເຮົາວ່າ ເວລາທີ່ເຂົາເຈົ້າມາເວົ້າໃຫ້ແບບນີ້ນະ ຄວາມຮູ້ສຶກຂອງເຮົາແທ້ໆນະ ເຮົາຮູ້ສຶກແນວໃດ? ເສຍໃຈບໍ່ ຫຼືແບບໃດ? ກໍເສຍໃຈຢູ່ເດ້ເນາະ ເພາະວ່າບາງເທື່ອເຮົາກໍແບບຢູ່ກັບໝູ່ ເຮົາກໍເປັນຄົນຕະຫຼົກເຮຮາຈັ່ງຊີ້ນະ ແຕ່ວ່າເຮົາກໍບໍ່ຢາກເປັນຕົວຕະຫຼົກໄດ໋ບາງເທື່ອ ມັນກໍເສຍໃຈເວລາທີ່ມີຄົນມາຕອກຢ້ຳຫຍັງຊີ້ນະ. ສະແດງວ່າເຮົາເປັນຄົນທີ່ສ້າງເອັນເຕີເທນ ພະຍາຍາມເຮັດໃຫ້ຄົນອື່ນມີຄວາມສຸກ ແຕ່ເຮົາບໍ່ແມ່ນຕົວຕະຫຼົກຂອງຄົນອື່ນ. ແມ່ນ. ວ້າວ ເປັນຄຳເວົ້າທີ່ກິນໃຈແຮງເນາະ ເພາະວ່າເຊື່ອ ເພາະວ່າຕົວເອງກໍເຄີຍຖືກບູລລີມາຄືກັນ ເພາະວ່າບາງຄັ້ງເຮົາກໍບໍ່ຢາກທີ່ຈະໄປໂຕ້ຕອບເຂົາເຈົ້າ ແຕ່ເລິກໆໃນໃຈຂອງເຮົາແລ້ວເຮົາກໍເຈັບ ເພາະວ່າໃຜກໍບໍ່ຢາກຖືກລໍ້ລຽນໃນສິ່ງທີ່ເຮົາເປັນ ໃນສິ່ງທີ່ເປັນຈຸດດ້ອຍ ຫຼືໃນສິ່ງທີ່ເປັນຈຸດທີ່ມັນເປັນຈຸດພິເສດຂອງເຮົາ. ເຈົ້າ. ແຕ່ຫຼາຍໆຄົນກໍຈະມັກເອົາຈຸດພິເສດຂອງເຮົາໄປລໍ້ລຽນ ໄປເວົ້າເປັນເລື່ອງຕະຫຼົກເນາະ. ນີ້ຄືສັງຄົມຂອງເຮົາປັດຈຸບັນ ເພາະສະນັ້ນຄືເຮົາກໍພະຍາຍາມຢາກຈະປ່ຽນໄປນຳກັນເນາະ. ເຈົ້າ. ຄື ວ້າວ ເວົ້າຫຼັກໆກໍຄືວ່າໂດນັດແມ່ນ ຖືວ່າເປັນຄົນໜຶ່ງທີ່ໂຊກດີເດ້ ໃນເລື່ອງຂອງ ອ້າຍຟັງສະຕໍຣີຂອງນ້ອງມາແມ່ນ ບໍ່ໄດ້ມີເລື່ອງຫຍັງທີ່ວ່າໃຫຍ່ເນາະ ແຕ່ກໍຈະເປັນເລື່ອງທົ່ວໄປ ບໍ່ແມ່ນເປັນເລື່ອງປົກກະຕິ ແຕ່ເປັນເລື່ອງທົ່ວໄປທີ່ຄອບທຸກຄົນພົບ ແຕ່ມັນຈະດີກວ່າເນາະ ຖ້າທຸກຄົນບໍ່ພົບເນາະ ຈະດີກວ່າຖ້າຫາກວ່າຄົນອື່ນໃຫ້ຄວາມເຂົ້າໃຈໃນເລື່ອງຂອງຄວາມຫຼາກຫຼາຍທາງເພດຂອງເຮົາ ແລ້ວກະທຣີດເຮົາ ຫຼືວ່າປະຕິບັດຕໍ່ກັບເຮົາກັບຄົນອື່ນ ບໍ່ໃຊ້ຄຳສັບທີ່ມັນເປັນຄຳສັບຢຽດເຮົາແບບນີ້ເນາະ. ແຕ່ມັນກະໃນເລື່ອງດຣາມານີ້ກໍມີແດ່ໃດ໋ ແບບໃນດ້ານຂອງເລື່ອງແຟນຊີ້ນະ ຄືພໍ່ແມ່ແຟນຈັ່ງຊີ້ ບາງຄົນເຂົາເຈົ້າກະບໍ່ຄ່ອຍມັກ ແລ້ວກໍຈະແບບກີດກັນໄປເລີຍໄດ໋ ບໍ່ໃຫ້ລູກເຂົາເຈົ້າມາພົບແບບທຸກວິຖີທາງເລີຍ ແຕ່ວ່າແບບກະແອບຄົບກັນເອົາຫັ້ນແຫຼະ. ເຈົ້າ ສະແດງວ່າເຮົາກໍຍັງພົບບັນຫາຢູ່ຫຼັກໆໃນເລື່ອງຂອງການມີຄວາມຮັກເນາະ. ແມ່ນ. ອາດຈະເປັນຜູ້ໃຫຍ່ທີ່ເພິ່ນບໍ່ເຂົ້າໃຈ ເພິ່ນບໍ່ຍອມຮັບເຮົາ. ແມ່ນ. ກໍເປັນອີກໜຶ່ງໃນສິ່ງທີ່ວ່າເຮົາເປັນບັນຫາທີ່ວ່າເຮົາຍັງພົບຢູ່ປັດຈຸບັນເນາະ. ເຈົ້າ. ວ້າວ ເລື່ອງຂອງແຟນ ແລ້ວບັນຫາ ຄັນສົມມຸດອ້າຍຖາມເນາະ ບັນດາສິ່ງທີ່ນ້ອງເວົ້າມາທັງໝົດ ບັນຫາໃດທີ່ນ້ອງຄິດວ່າເປັນບັນຫາທີ່ໃຫຍ່ທີ່ສຸດທີ່ວ່າທອມເຮົາປະເຊີນຢູ່ປັດຈຸບັນນີ້? ເອົາເປັນຕົວນ້ອງຊະ ທີ່ປະເຊີນຢູ່ປັດຈຸບັນນີ້. ຄອບຄົວບໍ ເລື່ອງແຟນບໍ ເລື່ອງການຖືກ ຄິດວ່າເປັນເລື່ອງໜ້າທີ່ການງານ ແບບເລື່ອງການເຂົ້າເຮັດວຽກຫຍັງຊີ້ນະ ຍັງບໍ່ຄ່ອຍເປີດກວ້າງປານໃດ. ເຂົາເຈົ້າມີຄວາມເປີດໃຈຢູ່ ແຕ່ບໍ່ເປີດກວ້າງຊີ້ນະ. ອາດຈະຮັບເຂົ້າເຮັດແປັບໆ ແລ້ວກະລົດລົງ ລົດຕຳແໜ່ງໄປຈັ່ງຊີ້. ເຮົາເຄີຍເຈີສະຖານະການທີ່ເຮົາໄປສະໝັກວຽກ ຫຼືໄປອີ່ຫຍັງ ແລ້ວເຮົາຖືກປະຕິເສດດ້ວຍທີ່ເຮົາເປັນແບບນີ້? ກະມີແດ່ ດ້ວຍຄວາມທີ່ວ່າເຮົາຮຽນແພດສາດເນາະ ແລ້ວທາງແພດສາດຄືແບບຕ້ອງອີ່ຫຍັງເປະເວີນະ ເລື່ອງໜ້າຕາ ແລ້ວກະອາດຈະບໍ່ຮູ້ວ່າກ່ຽວບໍ່ ແຕ່ກະແບບອາດຈະມີແດ່ແຫຼະເນາະ. ທາງໂຮງໝໍເພິ່ນກະຂ້ອນຂ້າງຈະເຄັ່ງຄັດ ລະຄືຜູ້ຍິງກະຕ້ອງໃສ່ອີ່ຫຍັງ ກະໂປງບໍ ລະຜູ້ຊາຍໃສ່ໂສ້ງຫຍັງຊີ້ນະ. ຄືເຫັນພະຍາບານຄົນໜຶ່ງໃສ່ກະໂປງຢູ່ເລີຍ. ກໍຄື ພະຍາບານທອມນີ້ຊິເປັນຫຼາຍ. ໂດຍ ກໍຄື ເຈົ້າ ໂອກາດໃນການເຮັດວຽກເນາະ ໂອກາດໃນການທີ່ຈະເຮັດວຽກ ກັບການແຕ່ງໂຕນຳ ເວລາເຂົ້າໄປແລ້ວ ເຮົາກໍຢາກຈະເປັນໂຕຂອງຕົວເອງໃຫ້ດີທີ່ສຸດ ແຕ່ວ່າມັນຍັງມີໃນເລື່ອງຂອງກົດລະບຽບອີ່ຫຍັງຕ່າງໆ ທີ່ວ່າເພິ່ນຍັງຕີກອບຢູ່ໃນເລື່ອງຂອງເຮົາຢູ່ໃນເພດຍິງ ເຮົາກໍຕ້ອງແຕ່ງໂຕແບບເພດຍິງ ເຊິ່ງວ່າຄວາມຈິງແລ້ວຄືໃຈເຮົາເປັນອີກແບບໜຶ່ງ ເຮົາຢາກຈະແຕ່ງແບບໜຶ່ງເນາະ. ອັນນີ້ກໍຄືເຮົາກໍຕ້ອງໄດ້ respect ເນາະ ຫຼືວ່າຕ້ອງໄດ້ເຄົາລົບໃນເລື່ອງຂອງທາງກົດລະບຽບຂອງເພິ່ນ. ແຕ່ວ່າໃນເລື່ອງຂອງ ຖ້າສົມມຸດວ່ານ້ອງຄິດວ່າມັນມີການປ່ຽນແປງໄດ້ ນ້ອງຢາກຈະໃຫ້ມີການປ່ຽນແປງຫຍັງ ໃນເລື່ອງຂອງການແຕ່ງໂຕບໍ່ ຫຼືເລື່ອງຂອງໂອກາດບໍ່ ແບບນີ້? ໃນເລື່ອງຂອງການແຕ່ງໂຕເນາະ ກໍຄິດວ່າທຸກຄົນໜ້າຈະໄດ້ແຕ່ງໃນແບບທີ່ໂຕເອງມັກໄດ້ ເພາະວ່າແບບ I just wanna be my ຈັ່ງຊີ້ນະ. ເຂົາເຈົ້າກໍແຄ່ຢາກເປັນຕົວຂອງຕົວເອງ ກໍບໍ່ໄດ້ຜິດຫຍັງຫຼາຍແມ່ນບໍ່? ຂໍພຽງແຕ່ວ່າແຕ່ງໂຕໃຫ້ເໝາະສົມເນາະ. ແມ່ນ ຂໍພຽງແຕ່ເໝາະສົມ ບໍ່ໂປ້ບໍ່ເປືອຍ ແລ້ວກໍຖືກຕາມ ແມ່ນ ຖືກຕາມຫຼັກການອີ່ຫຍັງຕ່າງໆແບບນີ້ເນາະ. ຄືຕົວຢ່າງວ່າເຮົາຢາກແຕ່ງເປັນຜູ້ຊາຍ ກໍສາມາດຈະແຕ່ງເປັນຜູ້ຊາຍ ແມ່ນ ທີ່ເຂົ້າລະບຽບ. ວ້າວ ເລື່ອງຂອງໂອກາດເດ ໃນການເຮັດວຽກ ຢາກຈະຝາກຫຍັງເຖິງ young entrepreneur ຫຼືວ່າ ເຈົ້າຂອງທຸລະກິດ ບໍລິສັດຕ່າງໆ ທີ່ຕອນນີ້ເຂົາເຈົ້າອາດຈະມີຄວາມຄຶດນຳ ບາງຄົນອາດຈະເປີດໃຈແລ້ວໄດ້ ແຕ່ອາດຈະ ຄືທີ່ວ່າອາດຈະບໍ່ເປີດກວ້າງ ເພາະວ່າຢ້ານຄົນອື່ນແບບວ່າບອກໃຫ້ວ່າ ໂອ້ຍ ຊັບພອດ LGBT ຊີ້ນະເນາະ ຢາກຈະຝາກຫຍັງເຂົາເຈົ້າແບບນີ້? ສຳລັບເລື່ອງເຮັດວຽກ ໜ້າທີ່ການງານອີ່ຫຍັງຊີ້ນະ ຖ້າສົມມຸດວ່າມີອັນເຈົ້າຂອງບໍລິສັດອີ່ຫຍັງທີ່ກຳລັງແບບ ກຳລັງຕ້ອງການຮັບພະນັກງານອີ່ຫຍັງ ກຳລັງໄດ້ເບິ່ງຢູ່ເນາະ ກະຂໍວ່າຊີ້ຊະ ຄັນສົມມຸດວ່າທຸກຄົນຄິດວ່າຄົນອື່ນກໍຕ້ອງການ ມີຄວາມຕ້ອງການ ມີຊີວິດຈິດໃຈຫຍັງຄືທີ່ຕົວເອງຕ້ອງການ ທຸກຢ່າງກໍຈົບເນາະ. ກໍສະແດງວ່າໃຫ້ເອົາໃຈຄົນອື່ນມາໃສ່ໃຈເຮົາ ວ່າທຸກຄົນຍ່ອມຕ້ອງການໂອກາດເນາະ ຍ່ອມຕ້ອງການຢາກຈະໄດ້ເຮັດວຽກງານທຳ ເພາະສະນັ້ນຄືບໍ່ໃຫ້ຕັດສິນເຂົາເຈົ້າວ່າເຂົາເປັນເພດໃດ ແຕ່ໃຫ້ເບິ່ງເຂົາເຈົ້າວ່າເປັນມະນຸດຄືກັນກັບເຮົາ. ແມ່ນ. ຖືວ່າ ໂອ້ຍ ຂົນລຸກ ເວົ້າລະ ເວົ້າມາແລ້ວຂົນລຸກ. ໂອເຄເນາະ ກໍຖືວ່າເປັນການໂອ້ລົມກັນໃນໄລຍະທີສອງທີ່ວ່າເຕັມອີ່ມກັນເລີຍເນາະ. ຄວາມຈິງມີບັກຫຼາຍຄຳຖາມທີ່ວ່າຢາກຈະຖາມ ແຕ່ວ່າເບຣກຂອງເຮົາກໍຄືວ່າສັ້ນເຫຼືອເກີນເນາະ ມື້ນີ້ຄືເຍີ້ນເບຣກໄປດົນເຕີບເນາະ. ມີແຕ່ວ່າດຽວເຮົາຂໍໂຈະໄວ້ກ່ອນເນາະ ແລ້ວໄລຍະທີສາມເຮົາຈະມາລົມກັນເພີ່ມເຕີມ ອາດຈະມີແມັດເຊັດ ຫຼື ອີ່ຫຍັງຕ່າງໆ ຈາກໂດນັດເນາະ ເພື່ອໃຫ້ກັບສັງຄົມ ຫຼື ເປັນ LGBT ທີ່ວ່າເປັນຄ້າຍໆ ຄືເປັນອີກໜຶ່ງໃນແຮງບັນດານໃຈ ຫຼືວ່າເປັນໜຶ່ງໃນຄຳແນະນຳຈາກໂດນັດເນາະ. ດຽວເຮົາມາພົບກັນໃນໄລຍະຕໍ່ໄປ. ພົບກັນກັບໄລຍະສຸດທ້າຍຂອງທາງລາຍການ LGBT Talk ຂອງພວກເຮົາເນາະ ເຊິ່ງວ່າເຮົາກໍຍັງຢູ່ກັນກັບແຂກຮັບເຊີນຂອງເຮົາຄົນເກົ່າເນາະ ກໍຄືນ້ອງໂດນັດນັ້ນເອງ. ເຊິ່ງວ່າໄລຍະນີ້ເຮົາກໍຈະມາຫຼິ້ນເກມກັນກ່ອນເນາະ ຫຼັງຈາກຫຼິ້ນເກມແລ້ວເຮົາກໍຈະໄປໃຫ້ເພິ່ນໄດ້ຝາກໃນເລື່ອງຂອງບັນດາຄຳເວົ້າ ຫຼືວ່າໃຫ້ກຳລັງໃຈໃຫ້ກັບ LGBT ເນາະ. ດຽວພ້ອມແລ້ວບໍ່ທີ່ຈະມາຫຼິ້ນເກມກັບພວກເຮົາ? ໂອເຄ ບໍ່ພ້ອມກໍບໍ່ໄດ້ ຕ້ອງພ້ອມ ບໍ່ພ້ອມກໍບໍ່ໄດ້ເນາະ ຕ້ອງພ້ອມເນາະ. ນີ້ກໍມາເກມຂອງພວກເຮົາແມ່ນເຮົາຊິຖາມຄຳຖາມ ຖ້າຕົວໃດຕົງກັບຕົວເອງແມ່ນໃຫ້ກົດຕົວນີ້ເນາະ ໃຫ້ຍົກຕົວນີ້ຂຶ້ນ ຕົວໃດທີ່ວ່າບໍ່ຕົງໃຫ້ຍົກຕົວນີ້ຂຶ້ນ. ໂອເຄເນາະ ເຈົ້າ ພ້ອມແລ້ວບໍ່? ເຈົ້າ. ໂອເຄ ຖ້າພ້ອມແລ້ວ ຄຳຖາມທຳອິດ ໂດນັດເປັນຄົນທີ່ຕື່ນນອນກ່ອນ 6 ໂມງເຊົ້າທຸກໆມື້? ຕື່ນ. ເຮົາແມ່ນຄົນຕອນເຊົ້າບໍ່ ຫຼືຈັ່ງໃດ? ບໍ່ແມ່ນເລີຍ. ປົກກະຕິຕື່ນນອນຈັກໂມງ? ປົກກະຕິຕື່ນໜ້າຈະຫຼັງ 6 ໂມງຫຼາຍກວ່າ. ຫຼັງ 6 ໂມງຫຼາຍກວ່າ ແຕ່ບໍ່ໄດ້ເປັນຄົນເລດບໍ່ ຫຼືຈັ່ງໃດ? ແບບບໍ່ໄດ້ ແຕ່ກໍບໍ່ເຖິງກັບສວຍ ບໍ່ເຖິງກັບສວຍ. ແມ່ນ. ເພາະວ່າເປັນຈັ່ງໃດ ເຮົານອນເດິກບໍ່ ຫຼືຈັ່ງໃດ? ກໍຕ້ອງໄປເຮັດວຽກ ແບບເວລາເຮົາໄປລົງຮ້ານຫຍັງຊີ້ນະ ໂດຍ ກໍຈະໄດ້ກັບໝ່ອງປະມານ 12 ໂມງ 11 12 ໂມງ. ກໍຖືວ່າ ຈະໃຫ້ຕື່ນເຊົ້າຫຼາຍກໍບໍ່ໄດ້. ແມ່ນ. ໂອເຄ ຄຳຖາມຂໍ້ທີສອງ ໂດນັດເປັນຄົນທີ່ພິຖີພິຖັນຫຼາຍໃນເລື່ອງຂອງການກິນ. ຕື່ນ. ບໍ່ແມ່ນອີກແລ້ວ ກໍຍັງບໍ່ແມ່ນ ເພາະວ່າເປັນຈັ່ງໃດ ເປັນຄົນສະບາຍໆ. ແມ່ນ ກິນງ່າຍຢູ່ງ່າຍ ແບບແມ່ຕູ້ເຄີຍບອກວ່າ ໃຫ້ເປັນຄົນກິນງ່າຍຢູ່ງ່າຍເດີ ຢູ່ໃສກໍບໍ່ຕາຍຊີ້ນະ. ວ້າວ ມີຫຍັງທີ່ຖືກກັບເພິ່ນເນາະ ບັດນີ້ ຮຽນມາ. ຂໍ້ຕໍ່ໄປ. ໂອເຄ. ໂດນັດເປັນຄົນທີ່ບ້າຄັ້ງກິລາທີ່ສຸດ. Yes. Yes. ໂອ້ ບ້າຄັ້ງເຖິງຂະໜາດໃດ? ບ້າຄັ້ງເຖິງຂະໜາດໃດ? ໂອ້ 100 ເລີຍ. 100 ເລີຍ. ຫຼິ້ນກິລາແທບທຸກຊະນິດ. ແທບທຸກຊະນິດອີກ. ແມ່ນ. ໂອ້ ເຮົາເກັ່ງກິລາຕົວໃດ? ບາສເກັດບອລ. ບາສເກັດບອລ. ແມ່ນ ບາດບ່ວງຈະຫຼິ້ນແຕ່ນ້ອຍເລີຍ. ແລ້ວເຮົາຫຼິ້ນກິລາທຸກມື້ເລີຍບໍ່ ຫຼືຈັ່ງໃດ? ກໍຄ່ອນຂ້າງຕິດກິລາທຸກມື້ເລີຍ ເພາະວ່າ ແຕ່ເຮົາບໍ່ມັກອອກກຳລັງກາຍ ແຕ່ມັກຫຼິ້ນກິລາແທນຊີ້ນະ. ໂດຍ. ໂອເຄ. ແບບວ່າຝຶກທັກສະ. ຝຶກທັກສະ. ເຈົ້າ. ໂອເຄ ອີກສອງຂໍ້ ຂໍ້ຕໍ່ໄປແມ່ນ ໂດນັດບໍ່ເຄີຍມີແຟນມາເລີຍ. ຖືກແດ່ບໍ່ຖືກແດ່. ຖືກແດ່ບໍ່ຖືກແດ່ ເອົາຈັ່ງໃດ ທັງສອງ. ຄວາມໝາຍ ແປ ເວົ້າຄວາມໝາຍມາ. ຄວາມໝາຍຄືເປັນຄົນບໍ່ຄ່ອຍມີແຟນ ແຕ່ມີແຟນມາຈະໜ້ອຍສຸດ ນັບໄດ້ເລີຍ. ໂດຍ ໝາຍເຖິງແບບວ່າ ເຮົາບໍ່ໄດ້ມີແຟນທີ່ເປັນຕົວເປັນຕົນ ແຕ່ວ່າລົມໆ. ແມ່ນ ແມ່ນບໍ່? ແຕ່ເວລາລົມໃຜຈະດົນ. ກໍສະແດງວ່າບໍ່ຖືກ ເພາະເມື່ອກີ້ທີ່ຖາມວ່າບໍ່ເຄີຍມີແຟນເລີຍ ສະແດງວ່າຜິດ. ໂອເຄ. ຖືກ. ຖືກແດ່ບໍ່ຖືກແດ່. ໂອເຄ ຕອບສຸດທ້າຍ ຂໍ້ສຸດທ້າຍ. ໂອເຄ. ໂດນັດເປັນຄົນທີ່ຄາດຜົມບໍ່ໄດ້ເລີຍເວລານອນ. Yes. Yes. ໂອ້ ເປັນຫຍັງ ຂາດຄວາມອົບອຸ່ນບໍ່ ຫຼືຈັ່ງໃດ? ເປັນຄົນຕິດຜ້າຫົ່ມ ເປັນຄົນຂີ້ອ້ອນຊີ້ນະ. ເຮົາມັກກອດນູ້ນນັ້ນນີ້ ມັກເຟືອ. ມັກຫຼິ້ນ ສ່ວນຫຼາຍຄັນບໍ່ມີຄົມມັນກໍຫຼິ້ນຜ້າຫົ່ມໄປແທນ. ໂອ້ ບໍ່ມີຄົນກໍຫຼິ້ນຜ້າຫົ່ມເດີ ແຕ່ປົກກະຕິຈະມີຄົນຕະຫຼອດເດີ. ຍາມມີຄົນກໍຜີຜ້າຫົ່ມມາ. ວ່າ ໂອເຄ ອຸບໄວ້ກ່ອນ ອຸບ ກໍຕັດ ຕັດ ຕັດ ຕັດ. ເຊັນເຊີບໍ່? ເຊັນເຊີ. ໂອເຄເນາະ ໂອເຄເນາະ ແລະ ສຸດທ້າຍຢາກຈະໃຫ້ໂດນັດເນາະ ໄດ້ຝາກເຖິງໝູ່ເພື່ອນ ຫຼືວ່ານ້ອງໆ ທີ່ເປັນ LGBTQ ຫຼືວ່າຄົນຫຼາກຫຼາຍທາງເພດເນາະ ທີ່ເຂົາເຈົ້າກຳລັງປະສົບບັນຫາ ຫຼືວ່າບໍ່ໄດ້ຖືກຍອມຮັບ ຫຼືວ່າຢູ່ໃນຄອບຄົວທີ່ຍັງບໍ່ໄດ້ຍອມຮັບຊີ້ນະ ຢາກໃຫ້ເຂົາເຈົ້າສູ້ຕໍ່ໄປ ຢາກຈະມີຫຍັງໃຫ້ກັບ ເວລາເຈີບັນຫາເນາະ ພະຍາຍາມຫາທາງອອກໃຫ້ຕົວເອງໃນວິທີທີ່ມັນເປັນແບບທີ່ຕົວເອງລະບາຍໄດ້ເນາະ ຢ່າງເຊັ່ນ ຄືແບບ ຄືນັດຈັ່ງຊີ້ກໍຈະເລືອກໃນທາງອອກກຳລັງກາຍ. ປົກກະຕິບໍ່ຄ່ອຍມັກອອກກຳລັງກາຍ ແຕ່ວ່າມັກລະບາຍກັບການອອກກຳລັງກາຍ ແລ້ວກະອາດຈະເປັນການນອນຈັ່ງຊີ້ ການກິນ ໂດຍ ກິນນອນອອກກຳລັງກາຍນີ້ແກ້ໄດ້ອີ່ຫຼີເດ້ ບໍ່ທາງໃດກໍທາງໜຶ່ງ. ເຮົາເຮັດແບບສຸດໆ ແລ້ວມັນຈະແກ້ໄດ້. ແບບຄືນອນກໍນອນຫຼາຍໆ ກິນກໍກິນຫຼາຍໆ ອອກກຳລັງກາຍໜັກໆໄປ ສະແດງວ່າດີກວ່າເຮົາໄປຕີຕອບໂຕ້ ໄປເຮັດກິດຈະກຳທີ່ເຮົາມັກ. ແມ່ນ ເນາະ ເພື່ອເປັນການ ເຮົາວ່າຈັ່ງໃດ ຈະຮ້ອງເພງກໍໄດ້ເດ້ ຄາຣາໂອເກະ. ແຕ່ວ່າເປັນສິ່ງທີ່ສ້າງສັນເນາະ ເອົາງ່າຍໆ ຄືເປັນສິ່ງທີ່ສ້າງສັນ ບໍ່ໄປຫຍຸ້ງກ່ຽວກັບສິ່ງເສບຕິດ ຫຼືວ່າເປັນສິ່ງທີ່ວ່າມຶນເມົາ ເຈົ້າ ເປັນອີ່ຫຍັງທີ່ບໍ່ດີ ແຕ່ວ່າເຮັດໃນສິ່ງທີ່ວ່າເຮົາມັກ ແມ່ນ ແລະ ເປັນສິ່ງທີ່ດີ. ເຈົ້າ ແລະ ບັດນີ້ໃນເລື່ອງຂອງຄອບຄົວ ຫຼື ສັງຄົມທີ່ຕອນນີ້ກຳລັງຕີກອບ ຫຼື ຫຼາຍໆຄົນທີ່ກຳລັງ ເຂົາເອີ້ນວ່າຈັ່ງໃດ ປະເຊີນບັນຫາໃນເລື່ອງຂອງການບໍ່ຖືກຍອມຮັບເນາະ ເຈົ້າ ຕ້ອງມີສິ່ງອີ່ຫຍັງທີ່ຈະຝາກກັບເຂົາເຈົ້າແດ່? ວິທີນີ້ກະແລ້ວແຕ່ຄອບຄົວຂອງແຕ່ລະຄົນທີ່ຖືກລ້ຽງມາບໍ່ຄືກັນເນາະ. ບາງຄົນກໍຈະໃຊ້ແບບ ອາດຈະເວົ້າບໍ່ຄ່ອຍໄດ້ ອາດຈະໃຊ້ເປັນແບບທຳມະເຂົ້າຄົມ ແບບຟັງທຳມະອອນລາຍຫຍັງຈັ່ງຊີ້ໄປ. ກັບບາງຄົນກະອາດຈະໃຊ້ວິທີແບບ ດຽວຂໍຄິດໜຶ່ງກ່ອນ ໂດຍ ລືມວ່າຈະເວົ້າເມື່ອກີ້. ໃຊ້ທຳມະເຂົ້າຄົມກັບ ໂອເຄ ກັບບາງຄົນກະອາດຈະແບບຢາກໃຫ້ຄິດຊະວ່າ ຄວາມທຸກມັນກະຄືໄອຕິມກະແລັມຫຍັງນີ້ເນາະ ປ່ອຍມັນໄວ້ດຽວມັນກະລະລາຍຊີ້ນະ. ໂດຍ ທຸກກະທຸກແປັບດຽວ ສຸກກະສຸກແປັບດຽວ ປ່ອຍວາງຫຍັງຊີ້ ດຽວມັນກະຜ່ານໄປນະ. ແລ້ວກະເຂົ້າໃຈກັນເນາະ ຄື ເຈົ້າ ຄືທີ່ນ້ອງເວົ້າວ່າ ຄົນເຮົາອາດຈະຖືກລ້ຽງມາໃນຮູບແບບທີ່ຕ່າງກັນເນາະ. ແນ່ນອນວ່າພໍ່ແມ່ຂອງແຕ່ລະຄົນ ຫຼືວ່າສັງຄົມຂອງແຕ່ລະຄົນກໍແຕກຕ່າງກັນ. ເພາະສະນັ້ນ ເຈົ້າ ຄືໃຫ້ເຫັນບັນຫາຕົວນັ້ນເປັນຄ້າຍໆຄືກະແລັມ ທີ່ນ້ອງເວົ້າເນາະວ່າ ແມ່ນ ຄັນເຮົາຍິ່ງໄປຢູ່ກັບບັນຫາຫັ້ນ ມັນກໍແຮ່ງເຮັດໃຫ້ເຮົາຈົມລົງໄປ. ເພາະສະນັ້ນ ເຈົ້າ ຄືປ່ອຍໃຫ້ມັນຢູ່ຫັ້ນແຫຼະ ເຮົາກໍບໍ່ຕ້ອງໄປເອົາໂຕເຮົາໄປໃສ່ ເຈົ້າ ເນາະ. ແລ້ວກໍມື້ໜຶ່ງສັງຄົມ ຄອບຄົວເພິ່ນອາດຊິຍອມຮັບເຮົາໄດ້ ພຽງແຕ່ວ່າ ແມ່ນ ເຮົາຕ້ອງໝັ້ນໃຈໃນຕົວເອງ ຄືທີ່ນ້ອງເວົ້າເນາະ. ເຈົ້າ ຕ້ອງໝັ້ນໃຈ ແລ້ວກໍເປັນຕົວຂອງຕົວເອງ. ອ້າຍມັກຄຳໜຶ່ງທີ່ນ້ອງເວົ້າໃນຕົ້ນລາຍການ ຄືເຮົາຕ້ອງ ເວລາເຮົາຊິເປັນຫຍັງ ເຮົາຕ້ອງໝັ້ນໃຈແທ້ວ່ານີ້ຄືສິ່ງ ເວລາເຮົາເວົ້າອອກໄປແລ້ວ ນີ້ຄືສິ່ງທີ່ເຮົາໝັ້ນໃຈ ເຈົ້າ ວ່າເຮົາເປັນແບບນີ້ ແລະ ເຮົາຍອມຮັບຕົວເອງເນາະ. ແມ່ນ ຄືເປັນຄຳເວົ້າທີ່ດີຫຼາຍ. ເຂົ້າໃຈ ຄືນ້ອງອາດຈະຍັງບໍ່ທັນແບບວ່າ ບໍ່ຮູ້ວ່າຊິເວົ້າເປັນແນວໃດ ແຕ່ສິ່ງທີ່ນ້ອງເວົ້າມາມັນ cover ໝົດ ຄ້າຍໆແບບວ່າ ອີ່ຫຍັງຈະເກີດມັນກໍຕ້ອງເກີດ ແມ່ນ ໂລກຈະແຕກ ຍິ້ມເຂົ້າໄວ້ ແລ້ວໃຊ້ຊີວິດແບບຢ່າງສັນຕິ ຢ່າງປະມານນີ້ ອີ່ຫຍັງຈະເກີດກໍຕ້ອງເກີດເນາະ. ເຈົ້າ ແລ້ວກໍຢາກຝາກຫຍັງເຖິງຄົນທີ່ຍັງບໍ່ເຂົ້າໃຈຄົນຫຼາກຫຼາຍທາງເພດບັດນີ້? ສຳລັບຄົນທີ່ຍັງບໍ່ເຂົ້າໃຈໃນເລື່ອງຫຼາກຫຼາຍທາງເພດເນາະ ກໍຈະແບບ ຂໍອ່ານສະຄຣິບນິດໜຶ່ງ. ໂດຍ ໂອເຄ ເລີ່ມເລີຍບໍ່? ເຈົ້າ ສຳລັບຄົນທີ່ຍັງບໍ່ຄ່ອຍເຂົ້າໃຈໃນເລື່ອງຫຼາກຫຼາຍທາງເພດເນາະ ໃຫ້ຄິດວ່າທຸກຄົນນັ້ນເປັນຄົນຄືກັນ ມີສິດຄືກັນເນາະ ແລ້ວກະມີຄວາມຕ້ອງການຄືກັນ ທຸກຢ່າງມັນກະຈົບ. ໂດຍ ຄືທີ່ເຮົາໄດ້ເວົ້າໄປແລ້ວຫັ້ນນະເນາະ. ພຽງແຕ່ວ່າໃຫ້ເບິ່ງຄືທີ່ເວົ້າເນາະວ່າ ແມ່ນ ທຸກຄົນກໍເປັນຄົນ ໃຫ້ເບິ່ງໃນຄວາມເປັນຄົນ. ເຈົ້າ ເປີດໃຈເນາະ ເປີດໃຈ ແມ່ນ ແລ້ວກໍຍອມຮັບຄວາມຫຼາກຫຼາຍ ແລ້ວຈະຮູ້ສຶກຄືເກີດໃໝ່ ອີ່ຫຍັງປະມານນີ້. ເຮົາຈະຢູ່ນຳກັນໄດ້ແບບມີຄວາມສຸກເນາະ. ເພາະວ່າໂລກນີ້ມີຫຼາຍກວ່າສິ່ງທີ່ເຮົາເຫັນ. ເຈົ້າ ມັນມີອີ່ຫຍັງທີ່ຫຼາຍກວ່ານັ້ນ ມີແຕ່ໃຫ້ເປີດໃຈ ແລ້ວເຮົາຈະໄດ້ຮູ້ວ່າຄວາມຫຼາກຫຼາຍມັນເປັນແນວໃດ ບໍ່ສະເພາະແຕ່ທາງເພດ ແຕ່ໃນອັນອື່ນນຳ ຄືເຮົາຕ້ອງໄດ້ອອກມາຈາກໂລກທີ່ເຮົາຢູ່ ແລະ ໄດ້ໄປຊຶມຊັບເອົາສິ່ງໃໝ່ໆທີ່ຢູ່ໃນສັງຄົມເນາະ ໄດ້ຢູ່ໃນໂລກປັດຈຸບັນນີ້ເນາະ. ກໍມີແຕ່ຝາກກັບທຸກຄົນເນາະ ແລ້ວກໍຂອບໃຈໂດນັດຫຼາຍໆທີ່ວ່າມາໃນມື້ນີ້ເນາະ. ແຕ່ວ່າກ່ອນທີ່ເຮົາຈະຈາກກັນເນາະ ກໍຕ້ອງຂໍຂອບໃຈສະຖານທີ່ງາມໆແບບນີ້ເນາະ ກໍຄືຮ້ານ Retro ນັ້ນເອງເນາະ ຢູ່ແຖວ ແຖວໃດ? ຂຸນຕາ ບ້ານອາກາດເນາະ. ຄັນວ່າບໍ່ຖືກຂໍໂທດເດີເນາະ. ບ້ານຂຸນຕາ ຂຸນຕາບໍ່? ເຈົ້າ ເອີ ຂຸນຕາ ຂຸນຕາ ເນາະ ຂໍໂທດ ຢູ່ແຖວ MK ເລີຍ. ໃສ່ເສື້ອກັບ MK ໃກ້ກັນເນາະ. ແລ້ວກະສຳລັບຜູ້ໃດທີ່ວ່າຕ້ອງການຢາກຈະຕິດຕາມພວກເຮົາເນາະ ພວກເຮົາມີສາມເພຈຫຼັກໆເນາະ ກໍຄື ຖ້າສົມມຸດວ່າສາມາດທີ່ຈະຕິດຕາມເພຈຂອງເຮົານີ້ກໍຄືເປັນ LGBT Talk ເນາະ ຫຼືວ່າຖ້າຢາກຈະໄດ້ຂໍ້ມູນຂ່າວສານ ກິດຈະກຳໃນເລື່ອງຂອງຄວາມຫຼາກຫຼາຍທາງເພດ ກໍສາມາດທີ່ຈະເຂົ້າໄປເພຈໃຫຍ່ຂອງເຮົາ ກໍຄື LGBTQ Equality ພື້ນທີ່ຄວາມເທົ່າທຽມເນາະ ຫຼືວ່າ @LGBTQ Laos ເນາະ ສາມາດເຂົ້າໄປເບິ່ງກິດຈະກຳຂອງເຮົາໄດ້ຢູ່ຫັ້ນເນາະ. ສຳລັບຜູ້ໃດທີ່ວ່າເປັນແຟນເລື່ອງຂອງທອມດີ້ ຫຼືວ່າຜູ້ຍິງກັບຜູ້ຍິງ ຫຍັງປະມານນີ້ຊີ້ເນາະ ກໍສາມາດທີ່ເຂົ້າໄປກົດໄລເພຈໄດ້ ຄື Tom Dees Forever ເນາະ. ດຽວເຮົາຈະເອົາຕິດໄວ້ທາງພາບທາງໜ້າເລີຍ ເພື່ອໃຫ້ທຸກຄົນສາມາດເຂົ້າໄປກົດໄລເພຈໄດ້ເນາະ. ເຊິ່ງວ່າສຳລັບມື້ນີ້ເນາະ ຕຸ້ຍພ້ອມກັນກັບ ໂດນັດ ກໍຕ້ອງຂໍລາທຸກຄົນໄປກ່ອນເນາະ. ເອົາເປັນວ່າເຮົາມາເບິ່ງນຳກັນວ່າ EP ຕໍ່ໄປຈະມີແຂກຮັບເຊີນຜູ້ໃດທີ່ວ່າມານັ່ງລົມກັນແບບນີ້ ແລ້ວຕິດຕາມຕໍ່ໄປ. ສຳລັບມື້ນີ້ ສະບາຍດີ ສະບາຍດີ ບາຍບາຍ.